ເຄ ພໍດີມື້ນີ້ໂຕຢາກມາເວົ້າເລື່ອງກະຕິກາແຈກລຳໂພງທີ່ໂຕໄດ້ໂພສໄປໃນເຟສບຸກ ແລ້ວກໍອິນສຕາແກຣມເນາະ. ແຕ່ວ່າກ່ອນອື່ນ ຕອນນີ້ໂຕຢູ່ສະຖານີລົດໄຟ ເຮົາຕ້ອງກັບເມືອເຮືອນກ່ອນ. ໄປ. ບໍ່ໄດ້ເມືອເຮືອນຊ້ຳເນາະ ຄາມາອັນນີ້ໜ້ອຍໜຶ່ງ. ແຕ່ວ່າການຊິກັບເມືອເຮືອນທັງທີຕ້ອງບໍ່ກັບແບບທຳມະດາ ໂຕຊິກັບຈາກນອກໂລກຂຶ້ນມາ. ໄປເບິ່ງເລີຍ ເອຟເຟັກໃໝ່. ສະບາຍດີເນາະ ມື້ນີ້ກໍແປກໆໜ້ອຍໜຶ່ງ ປົກກະຕິໂຕຊິບໍ່ອັບຄລິບລົງຢູທູບຕົວເອງໃນຫ້ອງນີ້ປານໃດເນາະ. ປ່ຽນບັນຍາກາດມື້ນີ້ ເພາະວ່າຢາກເຮັດຄລິບສັ້ນໆງ່າຍໆ ມາຂອບໃຈທຸກຄົນທີ່ຕິດຕາມໃນຢູທູບເນາະ ກໍຄືຊັບສະໄຄຣບເບີທຸກຄົນທີ່ຊັບສະໄຄຣບໃຫ້. ຍອດຊັບສະໄຄຣບໂຕຕອນນີ້ຢູ່ທີ່ 110 ແລ້ວເນາະ ຕາມຮູບທາງຫຼັງທີ່ໂຊໃຫ້ເບິ່ງ. ມັນອາດຈະບໍ່ແມ່ນເລກທີ່ໃຫຍ່ທີ່ໂຕເອງ ແຕ່ວ່າໂຕເອງກໍຕັ້ງແຕ່ເຮັດມາກໍບໍ່ຄິດວ່າມັນຊິໄດ້ມາຮອດນີ້ ເພາະວ່າຖ້າໃຜເຮັດຄລິບລົງຢູທູບກໍຊິຮູ້ດີເນາະວ່າ ໂດຍສະເພາະຄລິບຄົນລາວເຮົານີ້ ການເຮັດຄລິບລົງຢູທູບນີ້ມັນຍາກຫຼາຍ. ໂຕສັງເກດເຫັນຄົນລາວຫຼາຍຄົນທີ່ເຮັດຄລິບລົງຢູທູບກໍຊິຂຽນຊື່ວິດີໂອເປັນພາສາໄທນຳ ເພາະວ່າການຂຽນພາສາໄທເຮັດໃຫ້ຄົນໄທຄົ້ນຫາເຫັນ ເພາະຄົນໄທຄົ້ນຫາເຫັນປຸບ ເຂົາກໍຊິເຫັນວິດີໂອເຮົາຫຼາຍຂຶ້ນ ເຮົາກໍຊິໄດ້ວິວຫຼາຍຂຶ້ນ. ແຕ່ວ່າກໍຄືໂຕເຮັດວິດີໂອໂດຍຕົງໃຫ້ຄົນລາວເບິ່ງ ບໍ່ຢາກຂຽນພາສາໄທ ຫຼືວ່າອີ່ຫຍັງ ແຕ່ກໍບໍ່ຮູ້ເນາະ ໃນອະນາຄົດອາດຈະເຮັດໃຫ້ມັນໄດ້ວິວໄດ້ຫຍັງ. ແຕ່ຕອນນີ້ກໍຂອບໃຈສຳລັບ 110 ຄົນທີ່ກົດໃຫ້. ໂຕກໍຢາກຕອບແທນເລັກໆນ້ອຍໆເນາະ ກໍຄືໂຕຕ້ອງການທີ່ຈະແຈກຂອງໃຫ້ຄົນທີ່ກົດຊັບສະໄຄຣບໃຫ້ໂຕເນາະ. ມັນກໍບໍ່ແມ່ນລາງວັນໃຫຍ່ໂຕຫຍັງເນາະ ສຳລັບລາງວັນນີ້ກໍແມ່ນເຄື່ອງທີ່ໂຕບໍ່ຄ່ອຍໄດ້ໃຊ້ ເພາະໂຕບໍ່ຄ່ອຍຟັງເພງຟັງອີ່ຫຍັງຜ່ານລຳໂພງປານໃດເນາະ. ເວລາຟັງກໍຊິຟັງຜ່ານໂຕແອພອດໂຕຢ່າງດຽວນີ້ ມັນຕັ້ງຢູ່ນີ້ເນາະ. ເວລາຟັງກໍຊິໃຊ້ແຕ່ແອພອດນີ້ແຫຼະຟັງ. ໂຕມັກຟັງອີ່ຫຍັງງຽບໆໃນຫົວຄົນດຽວ ກໍເລີຍວ່າບໍ່ຄ່ອຍໃຊ້ລຳໂພງ. ໂຕກໍເລີຍຊິເອົາລຳໂພງທີ່ໂຕມີ ກໍຄືລຳໂພງສະມາດສະປີກເກີຂອງກູເກີນ ລຳໂພງໂຕນີ້ທີ່ໂຕເຄີຍຣີວິວໄປຕັ້ງແຕ່ດົນໆ ຕັ້ງແຕ່ເລີ່ມເຮັດຄລິບໃໝ່ໆເນາະ. ໂອເຄ ກູເກີນ ເປີດເພງຊາດລາວດູ. ຖ້າໃຜບໍ່ຮູ້ວ່າລຳໂພງນີ້ເຮັດຫຍັງໄດ້ແດ່ ກໍຢາກໃຫ້ກັບໄປເບິ່ງຄລິບເກົ່າໆໃນເພຈລີບຂອງໂຕເນາະ. ມັນກໍບໍ່ແມ່ນລຳໂພງທີ່ສຽງດັງອີ່ຫຍັງ ແຕ່ວ່າມັນເປັນສະມາດສະປີກເກີ ເຮົາສາມາດລົມກັບມັນໄດ້ເນາະ. ກໍບໍ່ຢາກອະທິບາຍລະອຽດກ່ຽວກັບລຳໂພງໂຕນີ້ເນາະ ທີ່ຢາກມາອະທິບາຍກໍຄືກະຕິກາວ່າເຮັດຈັ່ງໃດເຮົາຈັ່ງຊິໄດ້ລຳໂພງໂຕນີ້. ກະຕິກາກໍມີແຕ່ກົດໄລວິດີໂອນີ້ ຂຽນຄອມເມັນລົງ ກົດຊັບສະໄຄຣບ ແລ້ວກໍແຊວິດີໂອນີ້ລົງເຟສບຸກເນາະ ເພາະວ່າເຮົາຕ້ອງການໃຫ້ມັນຮອດ 300 ຄົນກ່ອນໂຕຊິມາແຈກອັນນີ້. ສຳລັບຜູ້ທີ່ຊັບສະໄຄຣບຢູ່ແລ້ວກໍບໍ່ຕ້ອງຫ່ວງເນາະ ກໍແຄ່ຂຽນຄອມເມັນລົງໃນວິດີໂອນີ້ແຫຼະ ຢູ່ລຸ່ມນີ້ ແລ້ວກໍກົດໄລວິດີໂອນີ້ ຂຽນຄອມເມັນລົງ ຂຽນອີ່ຫຍັງກໍໄດ້ເນາະ ຂຽນ ຫຼືວ່າອາດຈະເວົ້າເລື່ອງຄລິບກໍໄດ້ ຫຼືວ່າໃຫ້ເຫດຜົນກ່ຽວກັບຄລິບທີ່ຜ່ານມາຂອງໂຕ ຫຼືວ່າຈະຂຽນເລກ 1 ເລກ 2 ຫຍັງກໍໄດ້ເນາະ ແຕ່ວ່າໄດ້ແຕ່ຄົນລະໜຶ່ງຄອມເມັນເທົ່ານັ້ນເນາະ. ແລ້ວກໍແນ່ນອນວ່າໃຜທີ່ຄົນໃໝ່ ຄົນຫຍັງກໍກົດຊັບສະໄຄຣບ ແລ້ວກໍຂຽນຄອມເມັນລົງ ແລະທີ່ສຳຄັນຕ້ອງແຊວິດີໂອນີ້ລົງເຟສບຸກພ້ອມ ເພາະວ່າເຮົາຕ້ອງການໃຫ້ຫຼາຍໆຄົນເຫັນເນາະ. ໂຕເອງຊິບໍ່ແຈກອັນນີ້ ຊິບໍ່ເລືອກຜູ້ຊະນະ ຈົນກວ່າໂຕຈະໄດ້ຮອດ 300 ຊັບສະໄຄຣບເບີ. ບໍ່ຮູ້ວ່າມັນຊິເປັນໄປໄດ້ຫຼືບໍ່ ຖ້າມັນເປັນໄປບໍ່ໄດ້ ເຮົາກໍອາດຈະແຈກໄວກວ່ານັ້ນ ຫຼືວ່າອາດຈະແຈກເລີຍຫຼັງຈາກມັນບໍ່ຮອດ ບໍ່ຮູ້ຄົນແຊກໍແມ່ນໃຜຊິແຊແດ່ ມັນຊິມີຈັກຄົນຢາກໄດ້ຫັ້ນນະ. ເອົາແທ້ໆ ລາຄາໂຕນີ້ມັນ 75 ຫຼຽນ 75 ຫຼຽນ ໂຕຄິດວ່າຕົກຢູ່ປະມານ 400,000 ບ້ານເຮົາ ທີ່ວ່າໂຕບໍ່ແນ່ໃຈ. ກໍເປັນລຳໂພງນ້ອຍໆ ແຕ່ວ່າ 400,000 ຍ້ອນວ່າມັນມີອີ່ຫຍັງຫຼາຍຢ່າງ ເຮົາລົມກັບມັນໄດ້ ຄືທີ່ໂຕບອກ. ຢ່າລືມໄປກົດເພຈລີບຂອງໂຕພ້ອມ ເປັນເພຈກ່ຽວກັບເທັກໂນໂລຊີທີ່ໂຕພະຍາຍາມເຮັດຢູ່ເນາະ ແຕ່ກໍບໍ່ຄ່ອຍມີເວລາອັບອີ່ຫຍັງລົງຫຍັງປານໃດ. ແລ້ວກໍງານຂອງແອັບເປິນກໍໃກ້ຊິມາຮອດແລ້ວ ເຫຼືອເວລາອີກປະມານບໍ່ຮອດ 5 ມື້ ແລ້ວກໍງານນັ້ນກໍຊິເກີດຂຶ້ນແລ້ວ ກໍຊິມີການເປີດໂຕໄອໂຟນອີ່ຫຍັງຕ່າງໆນານາ. ແນ່ນອນວ່າໂຕຊິມາອັບເດດເລື່ອງນັ້ນແນ່ນອນ ແຕ່ສຳລັບຕອນນີ້ຂໍພໍແຕ່ພຽງເທົ່ານີ້. ຢ່າລືມໄປກົດໄລເພຈລີບຂອງໂຕແດ່ ໄປກົດກໍໄດ້ ບໍ່ກົດກໍໄດ້ ອັນນັ້ນແລ້ວແຕ່. ເປັນໄປໄດ້ຄົນທີ່ຊັບສະໄຄຣບຢູ່ ໂຕກໍຢາກໃຫ້ກົດກະລິ່ງເນາະ ມັນກໍມີປຸ່ມກະລິ່ງທາງດ້ານຂ້າງປຸ່ມຊັບສະໄຄຣບ ມັນກົດໄວ້ ເພາະວ່າເວລາໂຕອັບຄລິບລົງມາ ມັນກໍຊິແຈ້ງເຕືອນໃຫ້ເຈົ້າກົດເຂົ້າມາເບິ່ງໄດ້. ໂອເຄ ມື້ນີ້ກໍໝົດແຕ່ພຽງເທົ່ານີ້ແຫຼະ ຂໍຂອບໃຈຫຼາຍໆ ບາຍ.